ສະຫວັດດີສະບາຍດີພີ່ນ້ອງ ທັງຝັ່ງໄທຝັ່ງລາວເນາະ ພີ່ນ້ອງ ເຫຼືອອີກບໍ່ດົນເນາະ ກະຊິຮອດສົງການກັນແລ້ວເນາະ ຫຼາຍໆຄົນກະຕຽມໂຕຕຽມຕົນໄວ້ ຊື້ສິ່ງຊື້ຂອງ ໄປຕ້ອນຜູ້ເຖົ້າຢູ່ທາງບ້ານ ຊື້ຂອງເລັກນ້ອຍເນາະ ໄປຕ້ອນໃຫ້ເຂົາເຈົ້າພໍມີກຳລັງອົກກຳລັງໃຈເນາະ ຢູ່ນຳລູກນຳເຕົ້າ ພີ່ນ້ອງຄັບ ຫຼາຍໆຄົນຄືຊິເຄີຍພໍ້ຄົນຈຳພວກນີ້ເນາະ ທີ່ຜົມຊິອອກມາເວົ້າໃນມື້ນີ້ ເພາະວ່າຜົມນີ້ໂດນມາກັບໂຕ ແລ້ວກະອີກຫຼາຍໆຄົນກໍຄົງຊິໂດນຄືກັນເນາະ ກັບຄຳເວົ້າຂອງຊາວບ້ານ ກັບຄຳທີ່ເໝືອນແບບຄຳດູຖູກ ຄຳປຽບທຽບເນາະ ອາດຊິມີ ທີ່ເຮົາມາເຮັດວຽກເຮັດງານ ບາງຄົນກະບໍ່ໄດ້ປະສົບຄວາມສຳເລັດເບິດທຸກຄົນເນາະ ການທີ່ເຮັດວຽກເຮັດງານ ຂະໜາດຄົນໄທເອງທີ່ເພິ່ນຢູ່ໃນປະເທດເພິ່ນເອງເນາະ ເພິ່ນກໍຍັງຖູໆໄຖໆ ຫາເຊົ້າກິນຄ່ຳຄືເຮົາເນາະ ເພິ່ນກໍຍັງແບບບຸກບືນໄປເນາະ ແຕ່ວ່າເຮົານີ້ມາອາໄສບ້ານເພິ່ນເມືອງເພິ່ນ ທຳມາຫາກິນ ມາອາໄສຫຼາຍໆຢ່າງເນາະ ຫາເງິນຫາຄຳຕ່າງໆນານາ ຊ່ວງເມືອບ້ານກໍໄດ້ເນາະ ບາງຄົນກໍໄດ້ດັບໄດ້ດີເນາະ ບາງຄົນກໍໄປເຖິງຝັ່ງ ບາງຄົນກໍ ໂອ້ຍ ໄດ້ລົດໄດ້ເຮືອ ໄດ້ເຮືອນໄດ້ຊານເນາະ ກັບຄວາມອົດທົນ ກັບຄວາມຂະຫຍັນທີ່ມາເຮັດວຽກເຮັດງານໃນຝັ່ງໄທເນາະ ແຕ່ເຮົານີ້ ບາງຄົນນະ ຄົນທີ່ບໍ່ໄດ້ອັນເຖິງເປົ້າເນາະພີ່ນ້ອງ ກໍຄືບາງຄົນເນາະ ມາເຮັດວຽກເຮັດງານ ກໍບໍ່ແມ່ນວ່າຊິໄດ້ເບິດທຸກຄົນເນາະພີ່ນ້ອງເນາະ ບາງຄົນເຂົາເຈົ້າກໍໄດ້ພໍຢູ່ພໍກິນ ໄດ້ ບໍ່ທັນໄດ້ເຮັດໄດ້ສ້າງ ບາງທີມັນອາດຊິບໍ່ໄດ້ອັນຮອດຈຸດທີ່ເຮົາເຮັດເຮົາສ້າງ ແຕ່ວ່າເຮົາອາດຊິມີພາລະຄ່າໃຊ້ຈ່າຍເນາະ ຫຼາຍກວ່າຄົນທີ່ເຂົາເກັບ ແລະ ເຂົາເຮັດເຂົາສ້າງເນາະພີ່ນ້ອງເນາະ ກໍຄືຄົນທີ່ພວກເຂົາເກັບເງິນໄດ້ ບາງທີເຂົາອາດບໍ່ໄດ້ມີພາລະໃຊ້ຈ່າຍອີ່ຫຍັງມາກມາຍ ຄືຄົນທີ່ແບບອັນມີລາຍໄດ້ຄືກັນເນາະ ແຕ່ວ່າຄ່າໃຊ້ຈ່າຍມັນຫຼາຍກວ່າເນາະ ມັນກະຊິ ເງິນເກັບມັນກະຊິໜ້ອຍລົງເນາະ ຢາກໄດ້ອັນນັ້ນອັນນີ້ ມັນກະຕ້ອງຫາເງິນໃຊ້ໜີ້ຊະກ່ອນເນາະ ຫາເງິນຄ່າໃຊ້ຈ່າຍແບບສຳຄັນຊະກ່ອນເນາະພີ່ນ້ອງເນາະ ກ່ອນຊິໄດ້ເຮັດ ກ່ອນຊິສ້າງໄດ້ເນາະ ຄົນທີ່ເຂົາເຮັດເຂົາສ້າງໄດ້ ກໍຄືຄົນທີ່ເຂົາອັນເບິດພາລະແດ່ເນາະ ພາລະໜ້ອຍ ຫຼືຈັ່ງໃດເນາະ ກໍຊິມີປະມານນີ້ ເຂົາເຮັດເຂົາສ້າງໄດ້ເນາະ ຄົນທີ່ມາເຮັດວຽກເຮັດງານເນາະ ແຕ່ວ່າຄົນທີ່ເອົາເຮົານີ້ ເຮົາບໍ່ປະສົບຄວາມສຳເລັດ ຫຼືຈັ່ງໃດເນາະ ຫຼືວ່າພໍໄດ້ຢູ່ພໍໄດ້ກິນ ແຕ່ວ່າເຮົາມັນບໍ່ມີພ້ອມຄືເຂົານະ ບໍ່ໄດ້ມີຄົບຄືເຂົາ ກັບຄົນທີ່ເຂົາມາເຮັດວຽກເຮັດງານພ້ອມກັນ ແຕ່ວ່າເຂົາມີກ່ອນເຮົາເນາະ ມັນກໍຊິຖືກເປັນຂີ້ປາກຊາວບ້ານກຸ່ມໜຶ່ງທີ່ວ່າ ໂອ້ ລູກອີ່ນັ້ນ ລູກອີ່ນີ້ ໄປເຮັດງານ ໂອ້ ມັນໄດ້ລົດໄດ້ເຮືອ ໄດ້ເຮືອນໄດ້ຊານ ເຮັດເຮືອນເຮັດຊານແລ້ວເດ້ ແລ້ວມຶງໄດ້ອີ່ຫຍັງມາ ໂອ້ຍ ໝູ່ຄູ່ເຂົາໄດ້ເບິດແຫຼະ ເຮືອນຊານບ້ານຊ່ອງ ພາກັນຫຼິ້ນພາກັນກິນຫຼາຍແລ້ວຫັ້ນເນາະ ພາກັນທ່ຽວຫຼາຍແລ້ວຫັ້ນເນາະ ມັນຊິເວົ້າປະມານນີ້ ທີ່ຂ້ອຍເຈີມາ ທີ່ຂ້ອຍເຫັນມາ ແລະ ອີກຫຼາຍໆຄົນກໍຊິເຈີມາຄືກັນກັບຄຳເວົ້າຊາວບ້ານຄົນປະມານນີ້ເນາະພີ່ນ້ອງເນາະ. ບໍ່ແມ່ນວ່າຢາກອອກມາເວົ້າ ຫຼືຈັ່ງໃດດອກ ກໍເວົ້າສູ່ກັນຟັງ ແລ້ວກໍປະສົບການຫຼາຍໆຄົນກໍຄົງຊິເຄີຍພໍ້ເນາະ ກັບຊາວບ້ານປະມານນີ້ ຖ້າວ່າເຮົາບໍ່ແຄ ຫຼືຈັ່ງໃດກໍປ່ອຍໃຫ້ຜ່ານໄປ ມັນກໍບໍ່ໄດ້ເປັນຫຍັງດອກເນາະພີ່ນ້ອງເນາະ. ແຕ່ວ່າເຮົາກໍ ໂອ້ ມັນກໍບາງທີເຮົາເວົ້າໄປເວົ້າມາ ເຮົາເຫັນຄຳເວົ້າຂອງເຂົາເຈົ້າ ເຮົາກໍ ມັນກໍອຶດອັດໃຈ ເຮົາກໍອະທິບາຍເລັກໆນ້ອຍໆ ເວົ້າສູ່ກັນຟັງເນາະພີ່ນ້ອງເນາະ. ເພາະວ່າຫຼາຍໆຄົນກໍຊິເຈີ ບາງຄົນກໍມາເຮັດວຽກເຮັດງານ ບໍ່ແມ່ນວ່າເຂົາຊິປະສົບຄວາມສຳເລັດເບິດສູ່ຄົນເດ້ເນາະ. ບາງຄົນກໍ ໂອ້ຍ ເພື່ອເສຍເງິນແຕ່ລະບາດແຕ່ລະສະຕາງ ອົດອອມ ກິນເລັກກິນໜ້ອຍ ມີຄ່ອຍໆເກັບໄປເນາະ. ບາງຄົນເຂົາເຈົ້າອາດຊິມີພາລະເກັບຄືກັນ ແຕ່ວ່າມີພາລະນີ້ແຫຼະ ມັນຢູ່ໃນຈຸດໆນີ້ແຫຼະ. ຍ້ອນວ່າຄົນໄທເອງເພິ່ນກໍຍັງຖູໆໄຖໆໄປເນາະ ເພິ່ນແຮ່ງມີຄ່າໃຊ້ຈ່າຍຫຼາຍຄືກັນເນາະ ຄົນທີ່ເພິ່ນຢູ່ປະເທດເພິ່ນເອງກໍໄດ້ເນາະ. ເຮົາກໍມາອົດອອມເອົາເລັກນ້ອຍ ເພາະວ່າຄ່າເງິນບ້ານເຮົານີ້ກັບຄ່າເງິນບ້ານເພິ່ນນີ້ກໍຕ່າງກັນແຮງເນາະ. ເຮົາກໍອົດເອົາຫັ້ນແຫຼະ ເຮັດ ຄ່ອຍໆເຮັດໄປ ຄ່ອຍໆສ້າງໄປ ບໍ່ມື້ນີ້ມື້ໜ້າມັນກໍຕ້ອງມີຄືເກົ່າເນາະ ເພາະວ່າມັນຊິມີ ຖ້າວ່າເຮົາບໍ່ທໍ້ກ່ອນນະ. ເພາະວ່າທຸກມື້ນີ້ນະ ສິ່ງທີ່ເຮົາເຮັດໄດ້ກໍຄືເຮົາອົດກ່ອນເນາະ ຢ່າເພິ່ງທໍ້. ຄັນທໍ້ກໍຫາສິ່ງແຮງຈຸນໃຈ ເຮັດໃຫ້ມີກຳລັງໃຈ ກໍຄືເອົາກຳລັງໃຈຈາກໃສກໍໄດ້. ໂທມາຫາລູກ ຫາພໍ່ຫາແມ່ ໄດ້ຍິນສຽງພໍ່ແມ່ໃຫ້ກຳລັງໃຈ ກໍໂອເຄແລ້ວແຫຼະ ສ່ຳນີ້ເນາະ. ຢ່າໄປແຄຫຼາຍກັບຄຳຊາວບ້ານນະພີ່ນ້ອງເນາະ. ເຮົາເອົາຄອບຄົວເຮົາມາເປັນທີໜຶ່ງກ່ອນ ເອົາມາເປັນທີ່ຕັ້ງກ່ອນ ຄິດທຸກຢ່າງເພື່ອເຮັດຈັ່ງໃດໃຫ້ຄອບຄົວເຮົາພໍຢູ່ພໍກິນ. ຖ້າວ່າຊິແຄຄຳປາກຄົນ ມັນກໍຊິຍາກແດ່ ມັນກໍຊິທໍ້ເນາະ. ເອົາຄຳເວົ້າຂອງພໍ່ຂອງແມ່ເຮົາພີ້ມາເປັນແຮງຜັກດັນໃຫ້ກຳລັງໃຈເຮົາເອງເນາະ. ເຮັດວຽກເຮັດງານ ບາງບ່ອນເຮັດງານເມື່ອຍ ກໍອົດເອົາເນາະ ບາງບ່ອນກໍໄດ້ ບາງບ່ອນກໍເຮັດງານ ມັນບໍ່ມີບ່ອນສະບາຍປານນັ້ນດອກພີ່ນ້ອງຄັບ. ຄຳວ່າເຮັດງານນະ ເອົາແຮງແລກເງິນ ມັນບໍ່ສຳບາຍດອກ. ແລ້ວເຮົາມາເຮັດວຽກເຮັດງານ ເຮົາເມື່ອຍສ່ຳນີ້ແຫຼະ ຫົວໜ້າງານ ຫຼື ເຈົ້ານາຍເຮົາແຮ່ງເມື່ອຍກວ່າເນາະ. ເຂົາເຈົ້າແຮ່ງໃຊ້ສະໝອງຄວາມຄິດຫຼາຍກວ່າເຮົາເນາະ ພີ່ນ້ອງເນາະ. ເບິ່ງເລີຍແຕ່ລະເຈົ້ານາຍ ຄົນທີ່ເຂົາເຈົ້າມີຫົວຄິດແບບເປັນເຈົ້າເປັນນາຍຄົນນະ ໂອ້ຍ ເພື່ອເຂົາເຈົ້າຊິສະເລ່ຍສະໄລ ໄລ່ຄ່າໃຊ້ຈ່າຍຕ່າງໆນານາ ຄ່າໃຊ້ຈ່າຍຕ່າງໆ ສະເລ່ຍໃຫ້ລູກນ້ອງ ບໍ່ແມ່ນວ່າເລື່ອງງ່າຍເນາະ. ຖ້າຂາຍຂອງບໍ່ໄດ້ກໍຄຽດໜັກ ຊິຫາເງິນມາໃຊ້ຈ່າຍລູກນ້ອງເນາະ. ມັນມີໃດ໋ ເຮົາຕ້ອງເຫັນອົກເຫັນໃຈເຂົາເຈົ້າຄືກັນເນາະ ການທີ່ເຮົາມາເຮັດວຽກເຮັດງານເນາະ. ແຕ່ວ່າແຫຼະ ຕ່າງຄົນຕ່າງເຫັນໃຈກັນຢູ່ແລ້ວເນາະ ພີ່ນ້ອງເນາະ. ບາງຄົນກໍມາກໍຖືກເຈົ້ານາຍດີກໍດີໄປ ບາງຄົນກໍຖືກເຈົ້ານາຍດີບໍ່ດີກໍພັດລອງເບິ່ງເນາະ ພີ່ນ້ອງເນາະ. ເຮົາກໍຈັກຊິວ່າຈັ່ງໃດ ແຕ່ເລື່ອງລາວອັນນີ້ ຕ່າງຄົນຕ່າງເປັນໄປເນາະ ແລ້ວແຕ່ວາສະໜາຜູ້ໃດຊິພົບພໍ້ເນາະ. ແລ້ວວ່າຄົນທີ່ເຂົ້າມາແລ້ວເຮັດວຽກເຮັດງານ ສຸດຈະລິດ ຊື່ສັດສຸດຈະລິດ ເຈົ້ານາຍວາງໃຈເຮົາ ໃນການງານເຮົານີ້ ລາຍໄດ້ເຮົາກໍຊິມາກຂຶ້ນນະ ການພັດທະນາຄວາມລອບຮູ້ຂອງເຮົາເນາະ. ເຮົາຮູ້ອັນນັ້ນ ເຮົາຊ່ອຍເຈົ້ານາຍໄດ້ສ່ຳໃດ ເຮັດໄດ້ສ່ຳໃດ ສຸດໃຈເຮົາສ່ຳໃດນີ້ ເຈົ້ານາຍເພິ່ນເຊື່ອໃຈເຮົາ ແລ້ວຜົນຕອບແທນໃນພາຍຫຼັງ ເຈົ້ານາຍເພິ່ນເຫັນຈັ່ງໃດເພິ່ນກໍໃຫ້ເຮົາເນາະ ພີ່ນ້ອງເນາະ. ຖ້າວ່າເຮົາເດືອດຮ້ອນມາ ເຮົາແລ່ນໄປຫາເພິ່ນ ບາງທີເພິ່ນຊ່ອຍເຮົາໄດ້ ເພິ່ນກໍຊ່ອຍເຮົາເນາະ. ກໍຄືຂ້ອຍກໍເຄີຍໂດນມາຫຼາຍໆຢ່າງຫຼາຍໆແນວເນາະ ບາງທີເດືອດຮ້ອນແຮງເນາະ ແລ່ນໄປຫາເຈົ້ານາຍ ເພິ່ນກໍຊ່ອຍເຮົາໄດ້ເນາະ. ກໍຄືເຮົາເຄີຍເຮັດ ກໍຄືຊ່ອຍເພິ່ນເນາະ ກໍຄືວ່າຈັ່ງຊີ້ແຫຼະເນາະ ຫຼາຍໆຢ່າງຫຼາຍໆແນວ. ບາງທີເຮັດວຽກເຮັດງານເກີນເວລາ ເພິ່ນກໍເຫັນເຮົາທີ່ຈຸດໆນີ້ ເຮົາເຂົ້າງານກ່ອນເວລາເນາະ ເພິ່ນເຫັນເຮົາໃນຈຸດໆນີ້ ເພິ່ນກໍເຫັນຄວາມດີຂອງເຮົາ ເພິ່ນກໍຊ່ອຍເຮົາເນາະ ພີ່ນ້ອງເນາະ. ຜົມວ່າຄວາມດີນີ້ໄປຢູ່ໃສມັນກໍບໍ່ຕາຍດອກ ແຕ່ວ່າຖ້າມັນຕາຍໄປ ເຂົາກໍຍັງຄິດເຫັນເຮົາ ກໍບໍ່ເປັນຫຍັງເລື່ອງນີ້ເນາະ ພີ່ນ້ອງເນາະ. ກໍຄືຄົນເຮົານີ້ ເຮົາຄິດແບບນີ້ນະ ມັນຊິຮອດລູກຮອດເຕົ້າເຮົາ ຄວາມຄິດແບບນີ້ ມັນເໝືອນຖ່າຍທອດກັນມາ. ຖ້າວ່າລູກເຕົ້າເຮົາມາເຮັດວຽກງານ ມີມາລະຍາດແບບນີ້ ການກະທຳແບບນີ້ ວ່າເຮັດດີ ມັນກໍຊິດີໄປເລື້ອຍໆເນາະ. ແຕ່ວ່າມີຄວາມຄິດໂກງ ມີຄວາມຄິດໂລບ ຢາກໄດ້ນັ້ນໄດ້ນີ້ຂອງຄົນອື່ນມາເປັນຂອງຕົວເອງ ນັ້ນ ພວກນັ້ນແຫຼະ ບໍ່ຄ່ອຍຈະເລີນເນາະ. ຖືວ່າມັນຊິຈະເລີນ ມັນກໍຈະເລີນແປັບໆເນາະ ກິນເບິດແລ້ວມັນກໍຊິມາໃຊ້ເວນໃຊ້ກຳເໝືອນກັນເນາະ ພີ່ນ້ອງເນາະ. ຢ່າໄປຄິດຊິໂກງຄົນເນາະ ພີ່ນ້ອງເນາະ. ໃຫ້ຄິດເຮັດໃຫ້ດີທີ່ສຸດເນາະ ເຖິງວ່າມັນໄດ້ໜ້ອຍ ແຕ່ເຮົາກໍເຮັດໄປສາກ່ອນເນາະ. ຄົນເຮົາມັນຈຸດຢືນມັນຄືກັນເບິດ ຄົນທີ່ມາເຮັດວຽກເຮັດງານນີ້ເນາະ ຈຸດຢືນນີ້ມີສ່ຳກັນເບິດເນາະ. ແຕ່ວ່າຄວາມຮູ້ ຄວາມຄິດເຫັນ ຄວາມຂະຫຍັນຂອງເຮົານີ້ ເຮົາເຮັດໄດ້ສ່ຳໃດເນາະ ແລ້ວຜົນງານເຮົາອອກມາດີສ່ຳໃດເນາະ ເຈົ້ານາຍເຂົາເຈົ້າເຫັນຢູ່ແລ້ວເລື່ອງນີ້ເນາະ. ເຮົາບໍ່ຕ້ອງແບບໄປໃສ່ໃຈກັບຄຳເວົ້າຂອງຄົນຮ່ວມງານຕ່າງໆນານາເນາະ ຫຼືຊາວບ້ານຕ່າງໆນານາ ເວລາເຮົາກັບບ້ານໄປເນາະ ເຮົາເຮັດດີທີ່ສຸດແລ້ວເນາະ ມັນບໍ່ມີອີ່ຫຍັງດີນອກຈາກຕົວເຮົາດອກເນາະ ພີ່ນ້ອງ. ຄຳປາກຄຳເວົ້າຂອງຄົນ ບາງຄົນເຂົາຊິເອົາເວົ້າໃສ່ຫຼອກໃສ່ລາຍເຮົາ ມັນກໍບໍ່ເປັນຫຍັງດອກ ຖ້າວ່າເຮົາດີຈິງໆນະ. ຈັ່ງໃດໃນມື້ໜ້າມື້ໃນ ຄວາມຈິງມັນກໍເປັນຄວາມຈິງ ຈັ່ງໃດເຂົາກໍຮູ້ ເຂົາກໍເຫັນຄືເກົ່າເນາະ. ແຕ່ວ່າກັບບ້ານໄປອີກບໍ່ດົນເນາະ ເຫຼືອ 10 ກວ່າມື້ 20 ກວ່າມື້ເນາະ ພີ່ນ້ອງເນາະ ສົງການ. ເຂົາກະ ໂອ້ ກັບຫຼາຍເດ້ ຄິດວ່າປີນີ້ໜ້າຊິກັບຫຼາຍ ໃຜກະຢາກເມືອເອົາເຫື່ອເອົາແຮງ ຢາກເມືອເອົາກຳລັງໃຈຢູ່ບ້ານ ເພາະວ່າປີນີ້ເໝືອນແບບມັນຊິຍ່ຳແຍ່ລົງຫຼາຍໆຢ່າງຫຼາຍໆແນວເນາະ ພີ່ນ້ອງເນາະ. ຄິດເຫັນຄືກັນບໍ່? ຜົມວ່າຈັ່ງຊັ້ນໃດ ເພາະວ່າທຸກມື້ນີ້ເໝືອນແບບມັນໄດ້ ຫຼາຍໆຢ່າງເນາະ ທຸກອາຊີບຄືມັນຊິແຍ່ໄປໜ້ານີ້ແຫຼະ ພີ່ນ້ອງເອີຍ. ຮ້ານຄ້າຮ້ານຂາຍ ຮ້ານອາຫານຕ່າງໆ ພາກັນປິດໂຕລົງ ຫອບເສື້ອກັບບ້ານຫຼາຍເນາະ. ຈັກຊິເຮັດຈັ່ງໃດພີ່ນ້ອງຄັບ ທາງທີ່ດີເຮົາກໍຈະມາເປັນລູກນ້ອງຄົນນີ້ແຫຼະ. ຄິດວ່າຊິໄປເຮັດນັ້ນເຮັດນີ້ກໍຊິຍາກແດ່ ຖ້າວ່າບໍ່ມີຕົ້ນທຶນສຳລອງ ໂອ້ ຍາກຄັກເດີພີ່ນ້ອງເອີຍ. ຄືຜົມກັບບ້ານໄປນີ້ ຄິດວ່າຊິຈັ່ງໃດ ຈັກເຮັດຫຍັງເນາະ ຄິດວ່າຊິເຮັດປູກມັນການກະເສດນີ້ແຫຼະສາກ່ອນ ພໍໄດ້ຖູໄດ້ໄຖໄປ ເບິ່ງເສດຖະກິດມັນຟື້ນກ່ອນ ຈັ່ງວ່າກັນເນາະ ພີ່ນ້ອງເນາະ. ກໍຝາກພໍ່ແມ່ພີ່ນ້ອງເດີ ຕິດຕາມບ່າວກ້ອງ ໃຫ້ກຳລັງໃຈບ່າວກ້ອງແດ່ເດີພີ່ນ້ອງເດີ. ກັບບ້ານໄປກໍຈັກຊິເຮັດຫຍັງ ກໍຖ້າເບິ່ງເດີພີ່ນ້ອງເດີ. ຂອບຄຸນຫຼາຍໆທີ່ໃຫ້ການຕິດຕາມ ແລະກໍສະໜັບສະໜູນບ່າວກ້ອງຕະຫຼອດມານະພີ່ນ້ອງເນາະ. ຂອບຄຸນຄັບ.